າເວົ້າອີກເລື່ອງໜຶ່ງ. ໄດ້ຍິນ ເພິ່ນວ່າ ໃຫ້ຮູ້ວ່າໄດ້ຍິນ ໄດ້ຟັງ ໃຫ້ຮູ້ວ່າໄດ້ຟັງ. ເປັນຈັ່ງໃດເພິ່ນຈຶ່ງວ່າຈັ່ງຊັ້ນ? ອັນນີ້ຄືປິດສະໜາທຳ ແຕ່ວ່າຂ້າພະເຈົ້າເອງກໍຈັກຊິເວົ້າຖືກ ຫຼືວ່າເວົ້າຜິດ. ຄັນເວົ້າຜິດກໍຂໍໂທດນຳ, ຄັນເວົ້າຖືກກໍເອົາໄປເປັນບົດຮຽນ. ໄດ້ຍິນ ໃຫ້ຮູ້ວ່າໄດ້ຍິນ, ໄດ້ຍິນສຽງດົນຕີ. ດຽວທ່ານຈະໄດ້ຍິນເປັນສຽງຫຍັງ? ນັ້ນລະ ຄືໄດ້ຍິນສຽງດົນຕີກໍໃຫ້ຮູ້ວ່າສຽງດົນຕີເນາະ. ໄດ້ຍິນສຽງອັນນັ້ນ ຄົນປ້ອຍຄົນດ່າ ກໍໃຫ້ຮູ້ວ່າຄົນປ້ອຍຄົນດ່າ. ຖ້າຮູ້ແລ້ວຊິເຮັດຈັ່ງໃດ? ຕົວຢ່າງວ່າໄດ້ຮູ້ວ່າ ສຽງຄົນນີ້ ສຽງຄົນປ້ອຍຄົນດ່າ ເຮົາຊິໄປດ່າຕອບ. ຈັ່ງຊັ້ນແຫຼະ ເພິ່ນກໍຈຶ່ງວ່າ ໃຫ້ຮູ້ໃນສຽງ, ໄດ້ຍິນໃຫ້ຮູ້ວ່າໄດ້ຍິນ, ໄດ້ຟັງໃຫ້ຮູ້ວ່າໄດ້ຟັງ. ຖ້າພິຈາລະນາດີແລ້ວ ເຮົາຈຶ່ງຕອບເນາະ, ເຮົາຈຶ່ງຕອບ. ເຮົາຈຶ່ງເວົ້າໄປວ່າສິ່ງນັ້ນມັນເປັນຈັ່ງໃດ ແລ້ວບອກເຫດຜົນ. ນີ້ແຫຼະຄືສິ່ງທີ່ທຸກຄົນເບິ່ງຂ້າມໄປວ່າ ໄດ້ຍິນ ໄດ້ຍິນ ຮ້າຍ ຄຶດຢາກຮ້າຍ ໂມໂຫໂທໂສ ໂກທາ ຕອກມັນຊະວ່າຊັ້ນນະ, ມັນກໍເກີດເປັນຖ້ອຍເປັນຄວາມກັນໄດ້ເນາະ. ອັນນີ້ຄືຄຳຂອງພະສຳມາສຳພຸດທະເຈົ້າເພິ່ນໄດ້ຊົງສະແດງໄວ້ເນາະ, ກໍເອົາມາໃຊ້ໄດ້ບົດຮຽນຄືກັນແຫຼະພີ່ນ້ອງເອີຍ ກັບຊີວິດປະຈຳວັນເນາະ, ພິຈາລະນາຄຳເວົ້າຄຳວ່າຂອງຜູ້ນັ້ນຜູ້ນີ້ ກ່ອນຊິໄປລັ່ນວາຈາຢ່າງໃດຢ່າງໜຶ່ງເນາະ. ເອົາ ຂອບໃຈເນາະ ສຳລັບການຕິດຕາມຮັບຟັງຮັບຊົມເນາະ. ເວົ້າບໍ່ເກັ່ງດອກພີ່ນ້ອງ ແຕ່ວ່າມີເລື່ອງກໍຊິເອົາມາເວົ້າສູ່ຟັງ ເທື່ອລະເລັກເທື່ອລະນ້ອຍ ຄັນຄິດພໍ້ປະມານນັ້ນ. ບາຍບາຍ.